ຊັ້ນເຂົ້າໃຈ ຄຽດ ບັດນີ້ເວລາ ໜ່ວຍພັກໂຮງໝໍແຂວງຜົ້ງສາລີ ດຳເນີນຊີວິດການເມືອງທ້າຍສະໄໝ ແລະ ທາບທາມບຸກຄະລາກອນຮອບທີໜຶ່ງ. ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝ ແລະ ທາບທາມບຸກຄະລາກອນຮອບທີໜຶ່ງ ຈະສະໝັກຄະນະໜ່ວຍພັກສະໄໝທີສອງ ຮອບທີໜຶ່ງ ຂອງໜ່ວຍພັກໂຮງໝໍແຂວງຜົ້ງສາລີ ທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 3 ມິຖຸນາ 2025 ນີ້ ທີ່ຫ້ອງປະຊຸມໂຮງໝໍແຂວງ ໂດຍການເປັນປະທານຂອງສະຫາຍ ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ເຂົ້າຮ່ວມມີຄະນະໜ່ວຍພັກ, ບຸກຄະລາກອນຂັ້ນແຂວງ ຕະຫຼອດຮອດສະມາຊິກພັກໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ດຣ ຄຳເພັດ ຈອມອຸ່ນມີໄຊ ເລຂາໜ່ວຍພັກອຳນວຍການໂຮງໝໍແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ພ້ອມນີ້ ສະຫາຍ ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ ໄດ້ເຊື່ອມຊຶມເອກະສານສີ່ບົດ ແລະ ຂໍ້ຫ້າມຂອງສະມາຊິກພັກ ເປັນຕົ້ນແມ່ນຄວາມເຂົ້າໃຈກ່ຽວກັບກອງປະຊຸມໃຫຍ່ສຳຄັນຂອງພັກ, ຍົກສູງການນຳພາຄວາມເປັນແບບຢ່າງນຳໜ້າຂອງພັກ, ຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ ແລະ ເດັດດ່ຽວແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານສະມາຊິກພັກ ແລະ ຜ່ານຮ່າງບົດສຳຫຼວດການນຳພາລວມ ແລະ ບຸກຄົນໃນຄະນະໜ່ວຍພັກໂຮງໝໍແຂວງສະໄໝທີໜຶ່ງ ໄລຍະ 5 ປີ 2021 ຫາ 2025 ຜ່ານມາ, ປະກອບຄຳຄິດຄຳເຫັນຕໍ່ການນຳພາລວມ ແລະ ບຸກຄົນໃນຄະນະໜ່ວຍພັກຕາມການກໍ່ສ້າງພັກປອດໃສເຂັ້ມແຂງ ແລະ ໜັກແໜ້ນ ເພື່ອກະກຽມດຳເນີນກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກ. ຈາກນັ້ນໄດ້ຜ່ານມາດຖານເງື່ອນໄຂຂອງຜູ້ສະໝັກເປັນຄະນະໜ່ວຍພັກໂຮງໝໍແຂວງ ທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງຜົ້ງສາລີ ສະໄໝທີສອງ, ແຈກຢາຍບັດ ແລະ ແນະນຳວິທີການຂີດບັດທາບທາມ, ພ້ອມທັງດຳເນີນການປ່ອນບັດທາບທາມຕາມລະບຽບການ.